ສະບາຍດີເອັຟຊີ ມື້ນີ້ເຮົາກໍຊິພາເອັຟຊີໄປງານດອງ ພີ່ນ້ອງເອີຍ ເພາະວ່າໃນບ້ານນີ້ເພິ່ນຈັດງານດອງ ເພິ່ນກໍມາ ລາວມາເຊີນເຮົາໄປຮ່ວມງານ ງານດອງ ຫຼືວ່າງານແຕ່ງ. ມື້ນີ້ກໍອາກາດຍາມເຊົ້ານີ້ກໍຊິເຢັນໆ ໜາວໆ ຢູ່ບ້ານເຮົາຍັງຄຶ້ມຢູ່ ພີ່ນ້ອງເອີຍ. ເຮົາກໍຊິພາເອັຟຊີໄປຮ່ວມງານດອງ ພີ່ນ້ອງເອີຍ. ຊິເປັນຈັ່ງໃດນັ້ນ ໄປຕິດຕາມນຳກັນ ພີ່ນ້ອງເອີຍ. ຈາກເຮືອນເຮົາໄປນີ້ກໍຊິປະມານ 100 ກວ່າແມັດ ເປັນງານແຕ່ງຜູ້ສາວສ່ຳນ້ອຍ ພີ່ນ້ອງເອີຍ ຍັງບໍ່ທັນໄດ້ໃຫຍ່ ເອົາຜົວກ່ອນ. ເຮົາໄປເບິ່ງນຳກັນ. ອັນນີ້ກໍເປັນໝູ່ບ້ານເຮົາ ປະມານນີ້ ພີ່ນ້ອງເອີຍ. ອາກາດມື້ນີ້ລົມແຮງ ໃຈກາງຂອງໝູ່ບ້ານເຮົາ ທາງຫຼັກ ແຕ່ວ່າງານດອງເຮົາຈະໄປທາງຊອຍເສັ້ນນີ້. ໄປ ບໍ່ໄດ້ໄປບໍ່ໝໍລຳ? ມາຂອດເຮືອນໝໍລຳ ບໍ່ໄດ້ໄປນຳບໍ່? ຖາມໝໍລຳກ່ອນ ພີ່ນ້ອງເອີຍ. ໄປ ໂອ້ ເພິ່ນແຕ່ງໂຕລຽບຮ້ອຍ ໄປນຳກັນກັບໝໍລຳຊຽງເດດ ເຮືອນໃກ້ກັນ ແຕ່ນີ້ໄປກໍບໍ່ໄກ ເຮົາຍ່າງຕາມທາງຊອຍ ເປັນບ້ານນອກບ້ານເຮົາກໍໄດ້. ໂອເຄພີ່ນ້ອງ ຕອນນີ້ເຮົາກໍກຳລັງມາຮອດເຮືອນເຈົ້າສາວ ທາງເຂົ້າເຮືອນເຈົ້າສາວ. ເຮົາແນມໄປເບິ່ງໃນທາງໃນກໍຈະເຫັນເຂົາເຈົ້າຈັດໂຕະຈັດຕັ່ງ. ໝູ່ບ້ານເຮົາກໍເປັນບ້ານນອກ ເປັນທາງຊອຍ ເຮົາຍ່າງເຂົ້າມາທາງຊອຍ ປະມານນີ້. ບ້ານເຮົາກໍໄດ້ເປັນບ້ານນອກ ທາງທຳມະດາ ເຮົາຊິຍ່າງເຂົ້າໄປໃນງານເລີຍ. ອັນນີ້ກໍແມ່ນກຳລັງຮັບປະທານອາຫານ ທາງແຂກເພິ່ນກໍໄດ້ ເຮົາກໍຊິມາຮ່ວມຮັບປະທານອາຫານນຳເພິ່ນ ພາຍໃນງານປະມານນີ້. ອາຫານການກິນສ່ວນຫຼາຍກໍຊິເປັນລາບຊີ້ນ ພີ່ນ້ອງເອີຍ. ອັນນີ້ຕອນນີ້ກຳລັງແຫ່ເຂີຍເຈົ້າບ່າວ ງານແຕ່ງໜອງນ້ຳ ພີ່ນ້ອງເອີຍ ໜອງນ້ຳ. ເຂີຍກຳລັງແຫ່ມາເອົາເຈົ້າສາວ ເຈົ້າບ່າວມາແຫ່ເອົາເຈົ້າສາວ ແລ້ວກໍຊິແຫ່ເມືອ ເພາະວ່າຄູ່ນີ້ແມ່ນເຈົ້າສາວນີ້ເມືອຢູ່ນຳເຈົ້າບ່າວ ພີ່ນ້ອງ. ເຈົ້າບ່າວເອົາເມຍເມືອເຮືອນ ຕອນນີ້ມາແຫ່ເອົາ ແລ້ວກໍຜູກແຂນນ້ອຍ ແລ້ວກໍຊິແຫ່ກັບຄືນ. ຄ່າດອງຫຼາຍປານໃດ ກໍມາບໍ່ທັນກິນ. ຄ່າດອງທັງເບິດເທົ່າໃດ? 30,000. ໂອ້ ເຈົ້າ 30,000 ງົວໂຕໜຶ່ງ ຈ່າຍເບິດບໍ່ ຫຼືຍັງ? ຂຶ້ນເບິດ ຂຶ້ນເບິດເນາະ. ໂອ້ ເຈົ້າ ເຈົ້າ 30,000 ຂຶ້ນເບິດ ຄ່າງົວທຸນເນາະ. ງົວກິນໂຕໜຶ່ງ. ອັນນີ້ກໍທາງຄະນະນາຍບ້ານເພິ່ນເຮັດໃບນ້ຳຕານ ຫຼືວ່າໃບສັນຍາແຕ່ງດອງ ສອງຄ່ຳສອງຝ່າຍຕົກລົງເຫັນດີລະຫວ່າງເຈົ້າໂຄດວົງຕາຝ່າຍຍິງຝ່າຍຊາຍ ຕົກລົງຄ່າສິນສອດ 30,000 ບາດ ເປັນເງິນໄທ ພີ່ນ້ອງເອີຍ ແລ້ວກໍງົວກິນໜຶ່ງໂຕ ງົວຜູກທຸນໜຶ່ງໂຕ ເພາະວ່າທາງຝ່າຍຊາຍນີ້ມາແຫ່ເອົາຝ່າຍຍິງເມືອ ຂໍເມືອເຮືອນ. ຕອນນີ້ແຫ່ເຂີຍມາຜູກແຂນນ້ອຍ ມາຮັບເອົາເຈົ້າສາວເມືອ ຊິໄດ້ແຫ່ເຈົ້າສາວນີ້ເມືອເຮືອນເຈົ້າບ່າວອີກ ພີ່ນ້ອງເອີຍ. ຜູ້ສາວສ່ຳນ້ອຍ ພີ່ນ້ອງ ຜູ້ດີ ໜ້າຮັກ ເປັນຕາຮັກຕາແພງ. ຊຸມກ້ອງມາໃຫ້ເບິ່ງໃກ້ໆກ່ອນ. ທາງຫຼັງນີ້ກໍຊິເປັນແມ່ເຈົ້າສາວ. ເຖົ້າຍາວແລ້ວຢູ່ຫັ້ນ ພໍ່ເນາະ ພໍ່ກັບແມ່ຢູ່ຫັ້ນ. ເຈົ້າບ່າວນີ້ກໍອາຍຸ 18 ປີ ແຕ່ເຈົ້າສາວນີ້ບໍ່ຮອດ ພີ່ນ້ອງເອີຍ. ຍັງນ້ອຍຢູ່. ອັນນີ້ໝູ່ເຈົ້າສາວ ຄືວ່າເຂົ້າມາໃນ ຜູ້ສາວສ່ຳນ້ອຍ ພີ່ນ້ອງເອີຍ ນີ້ໝູ່ດຽວກັນນີ້ ອາຍກ້ອງວ່າຊັ້ນ. ທາງດ້ານນັ້ນກໍເປັນເຈົ້າໂຄດໃຫຍ່ເພິ່ນ ເຈົ້າໂຄດວົງຕາ. ກໍຊິປະມານນີ້ ພີ່ນ້ອງເອີຍ ເພິ່ນກໍບໍ່ໄດ້ຈັດງານໃຫຍ່ໂຕເນາະ ເຮັດງານທຳມະດາບ້ານເຮົາ ຜູກຄໍຕໍ່ແຂນຕາມຮີດຕາມຄອງ ຕາມປະເພນີບ້ານເຮົາ. ເຈົ້າໂຄດເພິ່ນຮັບເງິນຄ່າສິນສອດ. ແລ້ວກໍແມ່ເຈົ້າສາວໄປຮັບເອົາເງິນຄ່າສິນສອດ. ຜູ້ສາວສ່ຳນ້ອຍ ພີ່ນ້ອງເອີຍ ໝູ່ເຈົ້າສາວ ໃສ່ແລ້ວຫັນໜ້າມາແດ່. ໂອ້ ມີແຕ່ຜູ້ອາຍ ພີ່ນ້ອງເອີຍ. ຜູ້ໃດແຫຼະເປັນໝູ່ສະໜິດຂອງເຈົ້າສາວ? ໃສ່ ມີຜູ້ໜຶ່ງພວກຂ້ອຍເຄີຍສຳພາດ ເຮັດ ຜູ້ໃດແຫຼະ? ຜູ້ໃດເຄີຍສຳພາດແຕ່ກ່ອນ? ໃສ່ ນາງນຸ້ຍບໍ່? ໂອ້ ນາງນຸ້ຍກັບນາງປູ ເຄີຍສຳພາດຄລິບກ່ອນໆ ຜູ້ສາວສ່ຳນ້ອຍ ໝູ່ດຽວກັນບໍ່? ໝູ່ນີ້ ໝູ່ຕະບະອັນນີ້. ໂອ້ ລຸ້ນດຽວກັນບໍ່ເຈົ້າກັບອັນຜູ້ເຈົ້າສາວນະ? ລຸ້ນນ້ອງຂ້ອຍ. ໂອ້ ລຸ້ນນ້ອງອີກ. ຈັກປີແລ້ວ? ປະມານຈັກປີອາຍຸລະ? 13. ໂອ້ ຍັງນ້ອຍ. ເຈົ້າເດ້ຊະ? 15. ບໍ່ທັນເອົາບໍ່? ນັ້ນ ເຂົາຄືເອົາກ່ອນແຫຼະ ລ້ຳໜ້າເຈົ້າເລີຍ. ຮະ? ບໍ່ມີຄົນເອົາ. ບໍ່ມີຄົນເອົາ. ຄັນມີຄົນເອົາ ເອົາບໍ່? ເວົ້າຫຍອກຜູ້ສາວສ່ຳນ້ອຍ ພີ່ນ້ອງເອີຍ. ເຂົາເຈົ້າລ້ຳໜ້າແລ້ວເດ້ນີ້. ສາວສ່ຳນ້ອຍບ້ານເຮົາກໍມີຜູ້ເປັນຕາຮັກຕາແພງຕະຫຼອດແຕ່ແຫຼະຢູ່ ພີ່ນ້ອງເອີຍ. ທາງນັ້ນກໍແມ່ນຜູ້ສາວສ່ຳນ້ອຍ. ຕອນນີ້ກຳລັງຊິເອົາໄພ້ເມືອເຮືອນ ພີ່ນ້ອງເອີຍ. ນີ້ ໄພ້ນະ ເຈົ້າສາວ ນີ້ເພື່ອນເຈົ້າສາວ ຊິສຳພາດອີກເທື່ອໜຶ່ງ. ຊິເອົາຜົວຄົນໄທຫຼືຄົນລາວຫັ້ນນະ? ທາງໃດ ທາງໃດ? ຮະ? ຜົວໄທຫຼືຜົວລາວ ຫຼືເອົາຜົວຝຣັ່ງບໍ່? ເອົາຄົນລາວນີ້ແຫຼະ. ມັກຄົນລາວບໍ່? ໂດຍ. ບໍ່ມັກບໍ່ຄົນໄທ? ມັກຄືກັນ. ໂອ້ ຕອນນີ້ຍັງໂສດບໍ່ນີ້? ແມ່ນ. ຍັງໂສດບໍ່ສອງ. ຜູ້ນີ້ເດ້? ຜູ້ນີ້ກໍໂສດ. ເອົາຜົວຄົນໄທຫຼືຄົນລາວ? ໄດ້. ໄທກໍໄດ້ ລາວກໍໄດ້ເນາະ. ໂອເຄ ພີ່ນ້ອງເອີຍ ສາວສ່ຳນ້ອຍ ພີ່ນ້ອງ ຜູ້ໃດຕິດຕໍ່ມາທາງຊ່ອງຄົນບ້ານນອກກໍໄດ້ເດີ ພີ່ນ້ອງເດີ ຄັນສົນໃຈຜູ້ສາວສ່ຳນ້ອຍ ພີ່ນ້ອງ. ອັນນີ້ກໍເປັນບັນຍາກາດກຳລັງແຫ່ເອົາເຈົ້າສາວກັບ. ແມ່ນ. ໂອ້ ນີ້ໆ ເຈົ້າສາວ ພີ່ນ້ອງ ໂອ້ ງາມເປັນພິເສດມື້ນີ້ ໜ້າຕາຍິ້ມແຍ້ມແຈ່ມໃສນະເຈົ້າສາວ. ເຈົ້າສາວຍິ້ມນະເຈົ້າສາວ ເຈົ້າສາວຍິ້ມນີ້. ຮະ? ໂອ້ ເຈົ້າສາວມື້ນີ້ຄືບໍ່ຢາກຍິ້ມປານໃດ ພີ່ນ້ອງເອີຍ. ຕອນນີ້ເປັນບັນຍາກາດແຫ່ເຈົ້າສາວເມືອເຮືອນເຈົ້າບ່າວ. ໃສກໍເຈົ້າບ່າວ ຜູ້ໃດເຈົ້າບ່າວ? ຜູ້ນີ້ບໍ່? ໂອ້ ໃສເຈົ້າບ່າວຍິ້ມມາໃຫ້ແດ່ຈັກບາດ. ໂອ້ ເຈົ້າບ່າວມື້ນີ້ບໍ່ທຳມະດາ ພີ່ນ້ອງ ຫຼໍ່ເປັນພິເສດມື້ນີ້. ໂອ້ ມາຮັບເອົາເຈົ້າສາວເນາະ. ເອົາໄປຂຶ້ນທາງພຸ້ນ ນີ້ ມາຂວັນນັ້ນ. ນີ້ເປັນອັນນັ້ນເດ້ນີ້ ເປັນພໍ່ຂອງເຈົ້າບ່າວ. ໂອ້ ມາຮັບເອົາເຈົ້າສາວເມືອ ເມືອແລ້ວໄປຜູກແຂນຢູ່ພຸ້ນເນາະ. ໂອ້ ຖືວ່າເອົາໄພ້ເມືອເຮືອນ ພີ່ນ້ອງເອີຍ. ໂອ້ ສຸດຍອດເລີຍ ພີ່ນ້ອງເອີຍ ບ້ານເຮົາ. ເຈົ້າສາວຍິ້ມນີ້ງາມ ງາມເປັນພິເສດເລີຍມື້ນີ້. ລົດທີ່ເພິ່ນມາຮັບເອົາເຈົ້າສາວ ນີ້ກໍແມ່ນເຈົ້າໂຄດເພິ່ນເດ້ນີ້ ພີ່ນ້ອງ. ໂອ້ ເພິ່ນກໍດີໃຈ ເພິ່ນນີ້ ເພິ່ນໄດ້ມາຮັບເຈົ້າສາວ ດີໃຈເດ້ລູກໃພ້ເນາະ. ມາຮັບຫຼານໃພ້. ໂອ້ ເອົາລົດມາສາມຄັນເລີຍມື້ນີ້. ໂອ້ຍ ປາດ ເອົາແລ້ວ ເພິ່ນຈະໄດ້ຫຼານໃພ້ ທຳມະດາເດ້. ຄັນນີ້ຮັບເຈົ້າ ໂອ້ ເຈົ້າບ່າວຄັນນີ້. ອັນນີ້ເຈົ້າໂຄດໃຫຍ່ເພິ່ນເດ້ນີ້ເນາະ. ເອົາເດີ ມາເບິ່ງພີ້ ສາມຄັນເລີຍ. ອັນນີ້ ໄປຂຶ້ນນຳເມຍເດີເວີຍ ພາຂວັນທາງນີ້. ເອົາ ຖືວ່າແຫ່ເຈົ້າສາວເມືອເຮືອນເຈົ້າບ່າວ. ອັນນີ້ກໍເປັນພໍ່ຂອງເຈົ້າສາວ ພີ່ນ້ອງເອີຍ. ອັນນີ້ເພື່ອນເຈົ້າສາວ. ຂຶ້ນຍັງບໍ່ທັນໄດ້ຂຶ້ນເວີຍເຮົາ. ປົງມາຫັ້ນສາກ່ອນໄປ ພຸ້ນຈັ່ງແຊບຫຼາດ ປົງໄວ້ກໍໄດ້. ໂອ້ ອັນນີ້ແມ່ເຈົ້າສາວ ພີ່ນ້ອງເອີຍ. ໃສແມ່ເຈົ້າສາວ ຍິ້ມໃຫ້ເບິ່ງແດ່. ໂອ້ ໂອເຄ ພີ່ນ້ອງເອີຍ. ເຈົ້າສາວ ແມ່ເຈົ້າສາວຍິ້ມແບບໃດລະ ພີ່ນ້ອງເອີຍ. ກໍເປັນບັນຍາກາດປະມານນີ້ ພີ່ນ້ອງ. ເຈົ້າບ່າວເຈົ້າສາວນັ່ງຢູ່ທາງໃນ ພີ່ນ້ອງເອີຍ. ໂອ້ ອັນນັ້ນກໍເປັນໄກ່ຂວັນ ເພິ່ນຊິແຫ່ໄປຜູກແຂນຢູ່ພຸ້ນເນາະ ໄປສູ່ຂວັນຢູ່ທາງບ້ານເຈົ້າບ່າວ ພີ່ນ້ອງເອີຍ. ເພາະວ່າເຈົ້າບ່າວມາແຫ່ເອົາເຈົ້າສາວເມືອຜູກແຂນຢູ່ພຸ້ນ ເມືອຢູ່ ວ່າຊັ້ນຊະເນາະ ມາແຕ່ງເອົາ ເອົາເມືອເຮືອນ ພີ່ນ້ອງເອີຍ. ບ້ານໃກ້ກັນ ບ້ານດຽວກັນ ນີ້ແມ່ນເບິດນີ້ ພີ່ນ້ອງ ໝູ່ເຈົ້າສາວເຈົ້າບ່າວ ບ້ານດຽວກັນນີ້ແຫຼະ ພີ່ນ້ອງ ແຕ່ວ່າຢູ່ຄົນລະຄຸ້ມ ຄຸ້ມບ້ານໃຫຍ່ກັບບ້ານນ້ອຍ ປະມານນີ້ ພີ່ນ້ອງ. ໄປ ໂອເຄ ໂອເຄ ຂອບໃຈ ຂອບໃຈ. ເຈົ້າໂຄດໃຫຍ່ເພິ່ນທາງນີ້ ພີ່ນ້ອງເອີຍ ເພິ່ນໄປນຳຫຼັງ. ບັນຍາກາດດີຢູ່ຕາມທົ່ງໄຮ່ທົ່ງນາ. ໂອ້ ເພິ່ນໄດ້ລູກໃພ້ເມືອແລ້ວ ແຫ່ເມືອເລີຍ ພີ່ນ້ອງເອີຍ. ຖືວ່າມາຮັບເອົາສາມຄັນລົດມາຮັບໃພ້ ນີ້ກໍແມ່ນ ໄປໆ ຊິໄປນຳຫຼັງ. ມີແຕ່ຜູ້ສາວສ່ຳນ້ອຍ ພີ່ນ້ອງເອີຍ ເຕັມເລີຍນີ້. ບາຍບາຍ. ຈັກໜ່ອຍຊິຕາມໄປເບິ່ງເພິ່ນ ບັນຍາກາດຕອນເພິ່ນສູ່ຂວັນຢູ່ທາງເຮືອນເຈົ້າສາວ ພີ່ນ້ອງເອີຍ. ໂອເຄ ພີ່ນ້ອງ ກຳລັງມາຮອດເຮືອນເຈົ້າບ່າວ ມາເບິ່ງບັນຍາກາດໃນງານທາງເຮືອນເຈົ້າບ່າວ ປະມານນີ້ ຢູ່ຂ້າງທົ່ງໄຮ່ທົ່ງນາຄືກັນ ບ້ານດຽວ ພີ່ນ້ອງ ແຕ່ຢູ່ຄົນລະຄຸ້ມ. ໄປເບິ່ງບັນຍາກາດທາງໃນເພິ່ນຊິເຂົ້າທຳລາບາສີສູ່ຂວັນ. ໄປ ໄປເບິ່ງກັນ ເຂົ້າໄປເບິ່ງທາງໃນກັນ ເພິ່ນກຳລັງເຂົ້າສູ່ພິທີສູ່ຂວັນ ຜູກຄໍຕໍ່ແຂນ. ເປັນບັນຍາກາດຕອນຮອງພາມເພິ່ນກຳລັງສູ່ຂວັນ. ອັນນີ້ແມ່ນເປັນທີ່ເຮືອນເຈົ້າບ່າວ ຖືວ່າເອົາເຈົ້າສາວ ແຫ່ເຈົ້າສາວມາແລ້ວມາຜູກແຂນຢູ່ພີ້. ໂອ້ ທາງນີ້ຄົນຫຼາຍ ພີ່ນ້ອງເອີຍ ທາງເຮືອນເຈົ້າບ່າວນີ້ຄົນຫຼາຍ. ພໍ່ພາມເພິ່ນກຳລັງທຳພິທີ. ຊຸມຊົມໜ້າເຈົ້າສາວມາໃຫ້ເບິ່ງໃກ້ໆ ເຈົ້າບ່າວເຈົ້າສາວ ເຈົ້າສາວກັບຜູ້ນີ້ເປັນຕາຮັກຕາແພງ. ຮູ້ສຶກວ່າເຈົ້າບ່າວເຈົ້າສາວງາມເປັນພິເສດມື້ນີ້ ພີ່ນ້ອງເອີຍ. ໂອ້ ໄອ້ໜຸ່ມທັດສະພົນຄົນໂກ້ກໍມາ ພີ່ນ້ອງເອີຍ ມາຮ່ວມສະແດງຄວາມຍິນດີນຳເຈົ້າບ່າວ. ເພື່ອນເຈົ້າບ່າວບໍ່ນີ້? ເພື່ອນເຈົ້າບ່າວ. ບໍ່ໄດ້ຕັດຜົມບໍ່ມື້ນີ້? ຢຸດບໍ່? ຢຸດ. ຊ່າງຕັດຜົມ ພີ່ນ້ອງເອີຍ. ໂອ້ ທາງນີ້ເປັນຂອງສົມມາເດ້ ພີ່ນ້ອງເອີຍ ເພິ່ນກະກຽມມາສົມມາຍ່າ ຕົວນີ້ມີເສື່ອມີໝອນເຕັມກະເປົາ ເພາະວ່າມາຢູ່ເຮືອນຍ່າ. ກໍເປັນບັນຍາກາດໃນຕອນສູ່ຂວັນ. ສູ່ຂວັນແລ້ວກໍຜູກແຂນ ໝໍປ້ຳຜູກແຂນ ຈາກນັ້ນກໍຊິເປັນຍາດຕິພີ່ນ້ອງ ມາຜູກຄໍຕໍ່ແຂນເພື່ອສະແດງຄວາມຍິນດີນຳເຈົ້າບ່າວເຈົ້າສາວ ເພື່ອເປັນສິລິມົງຄຸນໃຫ້ແກ່ເຈົ້າບ່າວເຈົ້າສາວຄູ່ນີ້ກໍ ໂອ້ ພີ່ນ້ອງເອີຍ ຖືວ່າເປັນຄູ່ທີ່ເປັນຕາຮັກຕາແພງ ສາວຊຳນ້ອຍທາງ ສປປ ລາວ. ເປັນໝໍພາມເພິ່ນ ພີ່ນ້ອງເອີຍ ຜູກແຂນ ພາມໃໝ່ ຄໍຕໍ່ແຂນ. ອັນນີ້ຜູ້ຫຍິບພາຂວັນຂັນໝາກເບັງ ພີ່ນ້ອງເອີຍນີ້. ໂອ້ ຍາວເດີ ຢ້ານໝູ່ຢາກຜູກນຳ. ເອົາ ຍິ້ມແດ່ເຈົ້າສາວ ເຈົ້າສາວຍິ້ມໃຫ້ແດ່ ເຈົ້າສາວ ໂອ້ ເຈົ້າສາວເຈົ້າບ່າວຍິ້ມແຍ້ມແຈ່ມໃສ ມີແຕ່ຜູ້ງາມໆຫຼໍ່ໆມື້ນີ້ ພີ່ນ້ອງເອີຍ ມື້ສັນວັນດີ ມື້ສີວັນຊອບປະກອບວັນງາມຍາມດີເດ້ມື້ນີ້ ທຳລາວພາສີສູ່ຂວັນ ໃຫ້ອາຍຸໝັ້ນຂວັນຍືນ ສ້າງລູກຜູ້ຂຶ້ນ ຜົວແກ້ວເມຍທິບ ຜົວຫຍິບເມຍແຊວ. ເອົາ ເຄຍທາງກ່ອນວ່າຊັ້ນ ເອົາ ຍໍພາຂວັນໄປໄວ້ກ່ອນ ເຂົ້າຫ້ອງ ມັນຈັ່ງບໍ່ກີດເວລາເພິ່ນຊິເຂົ້າມາຜູກຄໍຕໍ່ແຂນ. ບໍ່ແມ່ນເຈົ້າບ່າວບໍ່ນີ້? ບໍ່ແລ້ວ. ໂອ້ຍ ຄືຊິຫຼໍ່ໆແທ້ໆ. ທຳມະດາເດ້. ບໍ່? ເອີ ປະມາດເດ້ນີ້. ເຄີຍຜ່ານເປັນເຈົ້າບ່າວມາແລ້ວເນາະ. ແມ່ນ. ຕອນນີ້ຍັງໂສດບໍ່? ໂສດ ໂສດ ໂສດໃໝ່ໆເລີຍນີ້. ເຈົ້າ ເຈົ້າ ເຈົ້າ. ຫວານນີ້. ເອົາພາຂວັນເຂົ້າມາໄວ້ໃນຫ້ອງໄວ້ເນາະ ຢ້ານມັນຈັ່ງບໍ່ເກະກະ ພີ່ນ້ອງເອີຍ. ເອົາພາຂວັນເຂົ້າມາໄວ້ຮຽບຮ້ອຍ ເພື່ອໃຫ້ພີ່ນ້ອງເຮົາໄປຜູກຄໍຕໍ່ແຂນ ມັນຈັ່ງບໍ່ກີດ. ໄປແຫຼະ ອ້າວ ໄປພວກນັ້ນຜູກ. ເຈົ້າສາວປອມ ເພື່ອນເຈົ້າສາວ ພີ່ນ້ອງ ກໍຍັງເປັນຕາຮັກຕາແພງ. ບໍ່ແມ່ນເທື່ອທີສອງແລ້ວບໍ່ ເຈົ້າເປັນເພື່ອນເຈົ້າສາວ? ເອີ ນີ້ພີ່ນ້ອງເອີຍ ເປັນເພື່ອນເຈົ້າສາວເທື່ອທີສອງ. ຄລິບກ່ອນກໍຄົນບ້ານນອກເອົາລົງ ເພິ່ນເປັນເພື່ອນເຈົ້າສາວ ງານແຕ່ງຜູ້ສາວຊຳນ້ອຍສອງ ຖືວ່າໄດ້ທີສອງເດ້. ສາມເທື່ອ ເທື່ອສີ່ແລ້ວບໍ່ໄດ້ເພິ່ນວ່າ. ເອົ້າ ກໍເປັນບັນຍາກາດສະໜຸກສະໜານມື້ນີ້ ເບີກບານມ່ວນຊື່ນ. ກໍຂໍໃຫ້ຄູ່ຫົວຜົວເມຍທັງສອງ ສ້າງລູກຜູ້ຂຶ້ນເປັນຜົວແກ້ວເມຍທິບ ຜົວຫຍິບເມຍແຊວ ອັນນີ້ກໍໄດ້ພີ່ນ້ອງເອີຍ. ໂອ້ ອັນນີ້ແມ່ນອີ່ຫຍັງອັນນີ້? ຜ້າອີ່ຫຍັງອັນນີ້? ຄືມີຊີ້ນໃນ ໃນໄສ້ ໃນໄສ້ ໃນໄສ້. ໂອ້ ສັນໃນໄສ້. ເອີ ເພິ່ນຊິຜູກແຂນໃນໄສ້ເດ້ບໍ່ແມ່ໃຫຍ່ນີ້? ເອີ ມີຫຍັງແດ່? ມີສັນ ມີສັນ ສັນງົວ ມີສັນ ມີເງິນແດ່. ໂອ້ ມີໝອນເລີຍ. ເອີ ມີຢູ່ບ້ານ ໃນໄສ້ ໝາຍຄວາມວ່າໝໍໃນໄສ້ນີ້ເປັນຫຼັກ ພີ່ນ້ອງເອີຍ. ເວລາຜົວເມຍຜິດກັນນີ້ ກໍແມ່ນແລ່ນມາຫານາຍໄສ້ ນາຍໄສ້ນີ້ເປັນຄົນສັດຊື່ທີ່ສຸດ ພີ່ນ້ອງເອີຍ. ເພິ່ນກໍຜູກແຂນໃຫ້ ນາຍໄສ້ນີ້ສອງຄົນເນາະ ຝ່າຍລະຄົນບໍ່ແມ່ໃຫຍ່? ເອີ ຜູ້ຊາຍບໍ່ ຫຼືຜູ້ຍິງ? ຜູ້ຊາຍເນາະ. ແມ່ໃຫຍ່ລາວຈັດການເຄື່ອງຜູກແຂນນາຍໄສ້. ສາວຊຳນ້ອຍມາຜູກແຂນໃຫ້ ເປັນເພື່ອນເຈົ້າສາວ ມາສະແດງຄວາມຍິນດີນຳ. FC ເຮົາໄດ້ເບິ່ງໄດ້ເຫັນ. ມາແລ້ວ ມາແລ້ວ ເຫັນມັນຢູ່ວ່າດຽວນີ້. ມື້ນີ້ໃນງານນີ້ກໍຖືວ່າເຈົ້າສາວນີ້ເດັ່ນ ເດັ່ນທີ່ສຸດໃນງານນີ້. ເຂົາແລ້ວ ແລ້ວ ແລ້ວໄປ ເອົາໄປ ໄປ ໄປ ເອົາລືມແລ້ວ ໄປນຳຕາ 200,000 ໄດ້ເລື່ອງ ໃຫ້ນ້ອງ ໄປຍິງ ໄປຍິງ ມາຈາກເຂົາໃຫ້ ໄປຍິງ ໄປຍັງ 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 ໄປຍັງ. ມື້ນີ້ກໍເປັນເຈົ້າສາວມາສະແດງຄວາມຍິນດີນຳ ບໍ່ທຳມະດາພີ່ນ້ອງເອີຍ ງາມ ສາວສະໝັກ. ຈື່ແລ້ວ ກູຈຳຜູ້ໃດແລ້ວ. ເພິ່ນແກນສະແດງຄວາມຍິນດີນຳເຈົ້າບ່າວ. ມັນກໍຍາກ ທັງໝົດນີ້ມັນກໍບໍ່ໄຫວເດ້ ນະ ຄືກັນ. ຄົນນີ້ເພິ່ນຜ່ານມາຫຼາຍເດ້ພີ່ນ້ອງເອີຍນີ້. ເດີ ມີຫຍັງກໍຄ່ອຍໆອອມເອົາກັນຫັ້ນແຫຼະ ຜິດແດ່ຖືກແດ່ກໍ ຄັນອົດບໍ່ໄດ້ກໍຈັ່ງວ່າກັນແຫຼະ ອັນນີ້ກໍເວົ້າບອກບໍ່ໄດ້ຄືກັນ ຂ້ອຍກໍອົດບໍ່ໄດ້. ຜູ້ໃຫ້ພອນນີ້ກໍຍັງຜ່ານມາຫຼາຍແລ້ວແມ່ນບໍ່? ແມ່ນແຫຼະ. ເອົາ ເຈົ້າໃຫ້ໂຊກໃຫ້ໝານໄດ໋ ເມື່ອໃຫ້ຕິດຂ້າງຂຶ້ນມານີ້ ມື້ໜ້າກໍໃຫ້ເປັນຂອງເຈົ້າຂອງເອງແລ້ວເວີຍ. ສອງງານແລ້ວໄດ໋ ເພິ່ນເປັນເພື່ອນເຈົ້າສາວນີ້. ໂອ້ ງານທີ່ໜ້າ ງານໜ້າຊິເປັນຂອງເຈົ້າຂອງ ງານໜ້າເປັນຂອງເຈົ້າຂອງເລີຍເດີ. ໂອ້ ໄດ້ເງິນຫຼາຍເນາະເຈົ້າສາວນີ້ ເຕັມແຂນເລີຍພີ່ນ້ອງເອີຍ. ເຈົ້າບ່າວເຈົ້າສາວຈະມີເງິນເພິ່ນຜູກແຂນ. ເຈົ້າສາວເດັ່ນທີ່ສຸດໃນງານນີ້ເນາະ ວ່າຖ່າຍໄວ້ ເພື່ອເປັນຄວາມຊົງຈຳ ພີ່ນ້ອງເອີຍ ເຮົາຈະໄດ້ເຫັນພາບນີ້ໄວ້ ຕໍ່ໜ້າເຮົາກໍໄດ້ເບິ່ງ ພີ່ນ້ອງເອີຍ. ເອົາ ພີ່ນ້ອງເອີຍ ອັນນີ້ກໍແມ່ນເປັນງານແຕ່ງ ຫຼືວ່າງານດອງ ພີ່ນ້ອງເອີຍ ຂອງຜູ້ສາວສ່ຳນ້ອຍທາງບ້ານເຮົາ ຖືວ່າມື້ນີ້ກໍເປັນງານມົງຄົນເນາະ. ສຳລັບຄລິບວິດີໂອນີ້ກໍຝາກສ່ຳນີ້ກ່ອນ ພີ່ນ້ອງ ຝາກກົດໄລ ກົດແຊ ກົດຕິດຕາມທາງຄົນບ້ານນອກ ແລະກໍຂໍຂອບອົກຂອບໃຈ ຂໍຂອບບຸນຂອບຄຸນ FC ໂດຍສະເພາະແມ່ນ FC ທາງຝັ່ງໄທເດີພີ່ນ້ອງເດີ ເພາະວ່າທາງຝັ່ງໄທເພິ່ນເຂົ້າມາເບິ່ງເຮົາຫຼາຍເນາະ ເຂົ້າມາຄອມເມັນ ແລະກໍສະໜັບສະໜູນ ກໍຂໍຂອບບຸນຂອບຄຸນອີກເທື່ອໜຶ່ງເນາະ ທີ່ເຂົ້າມາຮັບຊົມເຮົາ ແລະກໍສະໜັບສະໜູນ ແລະກໍຂໍຂອບອົກຂອບໃຈມາຍັງ FC ທາງຝັ່ງລາວ ຫຼືວ່າຢູ່ທາງຕ່າງປະເທດ ພີ່ນ້ອງເອີຍ ກໍຂໍຂອບໃຈ.